ຄືໃນຄວາມຮູ້ສຶກຂອງສາວຕຸກພີ່ນ້ອງ ການທີ່ທາງປະເທດໄທ ແລະ ລັດເກາະທູເລນະ ຈະມາລວມກັນ ຄືລັດເກາະທູເລຈະມາເປັນຈັງຫວັດທີ 78 ຂອງປະເທດໄທນີ້ ເປັນການດີເດ້ພີ່ນ້ອງ ເປັນການດີຫຼາຍໆຢ່າງກ່ຽວກັບລັດເກາະທູເລເລີຍເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ຄືເກົ່າຄືເດີມເດີພີ່ນ້ອງ ມາພໍ້ກັນຢູ່ທີ່ເຮືອນຄືເກົ່າເນາະພີ່ນ້ອງເນາະ. ມາມື້ນີ້ກໍມາພໍ້ກັນໃນຊ່ວງເວລາປະມານບ່າຍກວ່າໆເນາະພີ່ນ້ອງ ເພິ່ງຈະເອົາຄົນນ້ອຍນອນພີ່ນ້ອງ. ມື້ນີ້ບໍ່ມີຄົນເອົາຄົນນ້ອຍໃຫ້ເນາະພີ່ນ້ອງ ກໍເລີຍມາອັດຄລິບຊ້າແດ່ເນາະພີ່ນ້ອງເນາະ. ແລະມາມື້ນີ້ສາວຕຸກກໍມີເລື່ອງລາວ ເລື່ອງລາວໜຶ່ງເນາະພີ່ນ້ອງ ກໍເລື່ອງລາວຂອງລັດເກາະທູເລຄືເກົ່ານັ້ນແຫຼະພີ່ນ້ອງ. ຄືມີທາງພີ່ FC ສະກົນນະຄອນເນາະພີ່ນ້ອງ ເພິ່ນກໍໄດ້ເມັ້ນມາບອກສາວຕຸກວ່າ ຢາກໃຫ້ສາວຕຸກນະທຳຄລິບທີ່ກ່ຽວກັບລັດເກາະທູເລນະ ມາລວມຕົວກັນກັບປະເທດໄທ ເປັນຈັງຫວັດທີ 78 ເນາະພີ່ນ້ອງເນາະ. ຄືແບບວ່າສາວຕຸກກະພໍຮູ້ຂ່າວ ທາງ FC ນະ ເພິ່ນໄດ້ເມັ້ນມາ ສາວຕຸກກະໄປຫາຂ່າວຄາວມາເນາະພີ່ນ້ອງເນາະ. ນີ້ພີ່ນ້ອງ ວິເຄາະ 2026 ເກາະທູເລຈະກາຍເປັນຈັງຫວັດທີ 78 ຂອງປະເທດໄທ ຂອງເສດຖະກິດໂດຍພຶດຕິໄນຫຼືໄມ່. ນີ້ພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ຄືໃນຄວາມຮູ້ສຶກຂອງສາວຕຸກນະ ສາວຕຸກມີຄວາມຍິນດີ ແລະ ດີໃຈນຳເນາະພີ່ນ້ອງ ທີ່ທາງລັດເກາະທູເລນະ ຈະມາເປັນຈັງຫວັດທີ 78 ຂອງປະເທດໄທເນາະພີ່ນ້ອງເນາະ. ຄືໃນຄວາມຮູ້ສຶກຂອງສາວຕຸກພີ່ນ້ອງ ການທີ່ທາງປະເທດໄທ ແລະ ລັດເກາະທູເລນະ ຈະມາລວມກັນ ຄືລັດເກາະທູເລຈະມາເປັນຈັງຫວັດທີ 78 ຂອງປະເທດໄທນີ້ ເປັນການດີເດ້ພີ່ນ້ອງ ເປັນການດີຫຼາຍໆຢ່າງກ່ຽວກັບລັດເກາະທູເລເລີຍເນາະພີ່ນ້ອງເນາະ. ເພາະວ່າຄືທີ່ເຮົາໄດ້ຮູ້ກັນມາແຫຼະພີ່ນ້ອງ ວ່າລັດເກາະທູເລນີ້ເປັນລັດທີ່ເພິ່ງຈະເລີ່ມປະກາດເອກະລາດເນາະພີ່ນ້ອງເນາະ. ຄວາມພັດທະນາກະຊິບໍ່ຄ່ອຍມີປານໃດເນາະພີ່ນ້ອງເນາະ ເລື່ອງບ້ານເຮືອນ ບ້ານເຮືອນຊານບ້ານຊ່ອງກະແບບວ່າບໍ່ຄ່ອຍໜາແໜ້ນປານໃດເນາະພີ່ນ້ອງເນາະ ແລ້ວການເປັນຢູ່ກະບໍ່ຄ່ອຍສະດວກສະບາຍປານໃດເນາະພີ່ນ້ອງເນາະ ກະຍັງຂ້ອນຂ້າງລຳບາກຢູ່ເນາະພີ່ນ້ອງເນາະ. ຖ້າຫາກວ່າໄດ້ປ່ຽນຈາກຈັງຫວັດ ຖ້າຫາກວ່າໄດ້ປ່ຽນຈາກລັດເກາະທູເລມາເປັນຈັງຫວັດທີ 78 ຂອງປະເທດໄທນະພີ່ນ້ອງ ການຈະເລີນຮຸ່ງເຮືອງນະກະຈະເລີ່ມເຂົ້າມາເລື້ອຍໆເນາະພີ່ນ້ອງ ຈາກທີ່ລຳບາກກະບໍ່ໄດ້ລຳບາກແລ້ວເນາະພີ່ນ້ອງເນາະ ເປັນສິ່ງທີ່ດີໆພີ່ນ້ອງ. ການຈະເລີນກ້າວໜ້າມັນກະຊິເລີ່ມຂຶ້ນໄປເລື້ອຍໆເນາະພີ່ນ້ອງເນາະ ເພາະວ່າທາງປະເທດໄທນະ ເປັນປະເທດທີ່ຈະເລີນແລ້ວພີ່ນ້ອງ ເປັນປະເທດທີ່ແບບວ່າທັນສະໄໝນະພີ່ນ້ອງ. ຖ້າຫາກວ່າໄດ້ລວມຕົວກັນເປັນຈັງຫວັດທີ 78 ຂອງປະເທດໄທ ສາວຕຸກເຊື່ອໄດ້ເລີຍວ່າອີກບໍ່ດົນນະພີ່ນ້ອງ ຄືທາງປະເທດໄທນະກະຈະເລີ່ມຂະຫຍາຍຕົວເຂົ້າມາໃນການກໍ່ສ້າງ ຫຼືໃນການພັດທະນາຂອງລັດເກາະທູເລເນາະພີ່ນ້ອງ ຈາກທີ່ເປັນຊຸມຊົນນ້ອຍໆ ເປັນຊຸມຊົນທີ່ນ້ອຍໆນະ ທາງປະເທດໄທເພິ່ນກະຈະເລີ່ມພັດທະນາເຂົ້າມາເລື້ອຍໆເນາະພີ່ນ້ອງ. ເຜີໆນະ ທາງລັດເກາະທູເລນະ ທາງປະເທດໄທເພິ່ນເປັນປະເທດທີ່ແບບວ່າ ເວົ້າງ່າຍໆຄືເປັນປະເທດທີ່ສະຫຼາດ ສະຫຼາດກ່ຽວກັບການບໍລິຫານບ້ານເມືອງ ແລ້ວກະບໍລິຫານທຸລະກິດເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່າ ຖ້າຫາກວ່າລັດເກາະທູເລນະ ມາເປັນຈັງຫວັດທີ 78 ຂອງປະເທດໄທນະ ທາງປະເທດໄທນະຈະເລີ່ມພັດທະນາເຂົ້າມາເລື້ອຍໆເນາະພີ່ນ້ອງເນາະ. ແລ້ວທາງປະເທດໄທນະ ເພິ່ນຈະເລີ່ມມາພັດທະນາຢູ່ທີ່ລັດເກາະທູເລເນາະພີ່ນ້ອງເນາະ ຈະເຮັດແບບວ່າໃຫ້ທັນສະໄໝຂຶ້ນ ເຜີໆນະຈະມີຮອດແຫຼ່ງທ່ອງທ່ຽວອີກເນາະພີ່ນ້ອງເນາະ ເພາະວ່າລັດເກາະທູເລນີ້ກະເປັນຢູ່ແຖວໃກ້ພູເຂົາເນາະພີ່ນ້ອງເນາະ ເພາະວ່າໃກ້ຊາຍແດນຫັ້ນນະພີ່ນ້ອງ. ສາວຕຸກເຊື່ອໄດ້ແບບນີ້ເນາະພີ່ນ້ອງເນາະ ກໍຄືແບບວ່າສະຫຼຸບວ່າເປັນການດີພີ່ນ້ອງ ສາວຕຸກໃນຄວາມຄິດຂອງສາວຕຸກເນາະພີ່ນ້ອງ ຄືເປັນການດີທີ່ທາງລັດເກາະທູເລນະ ຈະມາລວມຕົວກັນກັບປະເທດໄທ ເປັນຈັງຫວັດທີ 78 ເນາະພີ່ນ້ອງເນາະ. ເປັນການດີຂອງລັດເກາະທູເລເນາະພີ່ນ້ອງເນາະ ເພາະວ່າທາງລັດເກາະທູເລກໍຄືແບບວ່າຈະເລີ່ມພັດທະນາໄປເລື້ອຍໆເນາະພີ່ນ້ອງເນາະ. ແລ້ວອີກຢ່າງໜຶ່ງກໍຄືທາງລັດເກາະທູເລນະ ຄືແບບວ່າຈັ່ງໃດທາງເພິ່ນກໍຄືຮັກ ແລະກໍຈົງຮັກພັກດີກັບປະເທດໄທ ແລະ ພະເຈົ້າຢູ່ຫົວແຫ່ງປະເທດໄທຢູ່ສະເໝີເນາະພີ່ນ້ອງ. ແບບວ່າຖ້າຫາກວ່າເພິ່ນໄດ້ລວມຕົວກັນກັບປະເທດໄທເປັນຈັງຫວັດ ທີ 78 ຫຼືໄດ້ມາເປັນສ່ວນໜຶ່ງຢູ່ໃນແຜ່ນດິນໄທນະ ສາວຕຸກເຊື່ອໄດ້ເລີຍວ່າທາງລັດເກາະທູເລນີ້ກະຈະພູມໃຈ ກະແຮ່ງຊິແບບວ່າແຮ່ງຮັກພະເຈົ້າຢູ່ຫົວ ຮັກແຜ່ນດິນໄທນະ ກະຈະແຮ່ງຮັກຂຶ້ນໄປເລື້ອຍໆນະພີ່ນ້ອງ ຈົງຮັກພັກດີຕະຫຼອດຊີວິດເລີຍແຫຼະພີ່ນ້ອງ ເພາະວ່າດີໃຈທີ່ໄດ້ມາລວມຕົວກັນກັບປະເທດໄທ ໄດ້ມາເປັນສ່ວນໜຶ່ງຢູ່ໃນແຜ່ນດິນໄທເນາະພີ່ນ້ອງ ອັນນີ້ສາວຕຸກມີຄວາມເຊື່ອແບບນີ້ເນາະພີ່ນ້ອງເນາະ ແລະອີກຢ່າງໜຶ່ງກໍຄືທາງລັດເກາະທູເລນະ ຄືເພິ່ນກໍແບບວ່າເຕັມໃຈ ເຕັມໃຈ ແລະພູມໃຈທີ່ຈະໄດ້ເປັນສ່ວນໜຶ່ງຂອງປະເທດໄທເນາະພີ່ນ້ອງ ເພາະວ່າເພິ່ນເລີ່ມຈາກສູນນະພີ່ນ້ອງ ເພື່ອມາເລີ່ມຕົ້ນໃໝ່ ເພື່ອມາເລີ່ມຕົ້ນໃໝ່ເປັນລັດຂອງຕົວເອງເນາະພີ່ນ້ອງ ຄືແບບວ່າເພິ່ນຍອມສະຫຼະທຸກຢ່າງພີ່ນ້ອງ ສະຫຼະທັງແບບວ່າສະຫຼະ ຢ່າງເຊັ່ນຄືສະຫຼະເງິນ ສະຫຼະເງິນຂອງປະເທດຂອງເພິ່ນເອງນະພີ່ນ້ອງ ຄືບໍ່ໃຊ້ເງິນຂອງປະເທດຂອງຕົວເອງແລ້ວ ຄືວ່າມາປະກາດໃຫ້ທົ່ວໂລກໄດ້ຮູ້ວ່າຈະຂໍໃຊ້ເປັນເງິນຂອງປະເທດໄທເນາະພີ່ນ້ອງເນາະ ອັນນີ້ກໍສະແດງໃຫ້ເຫັນແລ້ວວ່າທາງລັດເກາະທູເລນະ ເຕັມໃຈ ແລະມີຄວາມຕັ້ງໃຈທີ່ຢາກຈະມາເປັນແຜ່ນດິນດຽວກັບປະເທດໄທເນາະພີ່ນ້ອງ ໃນຄວາມຮູ້ສຶກຂອງສາວຕຸກນະ ສາວຕຸກເຊື່ອແບບນີ້ເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ໃນຄວາມຮູ້ສຶກຂອງສາວຕຸກກໍຄືແບບວ່າ ຖ້າຫາກວ່າທາງປະເທດໄທ ແລະທາງລັດເກາະທູເລນະ ໄດ້ມາລວມຕົວກັນມາແລ້ວ ລັດເກາະທູເລນະ ມາເປັນຈັງຫວັດທີ 78 ຂອງປະເທດໄທ ສາວຕຸກມີຄວາມຍິນດີພີ່ນ້ອງ ເພາະວ່າທາງປະເທດໄທນະ ເປັນປະເທດທີ່ອົບອຸ່ນພີ່ນ້ອງ ສາວຕຸກເຊື່ອໝັ້ນໃນປະເທດໄທພີ່ນ້ອງວ່າ ການດູແລຂອງປະເທດໄທນະ ເພິ່ນຈະບໍ່ປ່ອຍໃຜໃຫ້ລຳບາກແນ່ນອນພີ່ນ້ອງ ຄວາມຊ່ວຍເຫຼືອຂອງເພິ່ນນະ ຈະໄປຢ່າງທົ່ວເຖິງຢ່າງແນ່ນອນເນາະພີ່ນ້ອງ ຖ້າຫາກວ່າທາງລັດເກາະທູເລມາເປັນສ່ວນໜຶ່ງໃນປະເທດນະ ເພິ່ນຈະດູແລຢ່າງດີ ບໍ່ຕ່າງຈາກການດູແລປະຊາຊົນຂອງເພິ່ນໃນທຸກມື້ນີ້ເນາະພີ່ນ້ອງ ສາວຕຸກເຊື່ອແບບນີ້ເນາະພີ່ນ້ອງເນາະ ຄືສະຫຼຸບແລ້ວກໍຄືໃນຄວາມຮູ້ສຶກຂອງສາວຕຸກພີ່ນ້ອງ ທາງປະເທດໄທ ແລະທາງລັດເກາະທູເລນະ ຖ້າຫາກວ່າມາລວມຕົວກັນ ສາວຕຸກກະມີຄວາມຍິນດີ ແລະກະດີໃຈນຳເນາະພີ່ນ້ອງ ທີ່ທາງປະເທດໄທນະ ຈະລວມຕົວກັນກັບທາງລັດເກາະທູເລເນາະພີ່ນ້ອງເນາະ ອັນນີ້ກໍຄືຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງເນາະ ເປັນກັນດີທີ່ສຸດພີ່ນ້ອງ ທີ່ທາງລັດເກາະທູເລ ແລະປະເທດໄທຈະມາລວມຕົວກັນ ໃຫ້ທາງລັດທູເລມາເປັນອີກສ່ວນໜຶ່ງຂອງປະເທດໄທເນາະພີ່ນ້ອງເນາະ ເຊິ່ງສາວຕຸກເຊື່ອໄດ້ເລີຍວ່າ ທາງປະເທດໄທ ແລະຄົນໄທຍິນດີອ້າມືຮັບຊາວກະຫຼ່ຽງ ຫຼືລັດເກາະທູເລຢ່າງເຕັມໃຈເນາະພີ່ນ້ອງ ເພາະວ່າທາງປະເທດໄທ ຫຼືຄົນໄທເພິ່ນເປັນປະເທດທີ່ມີນ້ຳໃຈ ແລະແບບວ່າພ້ອມທີ່ຈະອ້າຮັບທາງລັດເກາະທູເລດ້ວຍຄວາມຮັກ ດ້ວຍຄວາມຫ່ວງໃຍເນາະພີ່ນ້ອງເນາະ ອັນນີ້ກໍຄືຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງເນາະ ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ ສະບາຍດີ ສະຫວັດດີຄ່ະ.